ມາເນາະ ກະສາມາດທີ່ວ່າເອົາໄປເຮັດຢ່າງອື່ນໄດ້. ໜຶ່ງເນຍ ເຮົາຫາເງິນໄດ້ແລ້ວ ເອົາໄປລົງທຶນກັບອະສັງຫາ ບໍ່ວ່າຈະຊື້ທອງຄຳ ຊື້ດິນ ຊື້ດິນກະເຮົາຊື້ສະສົມໄປກະໄດ້ ອາດຈະຊື້ໜຶ່ງຕອນສອງຕອນ ຫຼືວ່າເຮົາຊື້ໄວ້ເນຍ ກະມີໂອກາດທີ່ຈະຂຶ້ນໄປ. ແນ່ນອນອະນາຄົດຂ້າງໜ້າເນຍ ເພາະວ່າຫຼາຍຄົນເນຍອາດຈະຢາກຢູ່ໃນເມືອງເນາະ ແຕ່ທີ່ເຂົາທີ່ມາແລ້ວເນາະ ເຂົາເຈົ້າກະຕ້ອງການຢາກໄດ້ດິນ ແຕ່ໃນເມື່ອທີ່ມັນຫຼາຍຄົນເນາະ ກວາດຊື້ຕໍ່ເລີຍເນຍ ແນ່ນອນຄວາມຕ້ອງການຂອງຄົນມັນຫຼາຍຢູ່ແລ້ວ ເຮົາເນຍສາມາດທີ່ວ່າຈະເອົາມາເປັນລາຄາຂອງເຮົາເອງໄດ້ເນາະ. ອັນນີ້ຂໍ້ດີໃນການຫາເງິນ ຄືແນ່ນອນແຫຼະ ຖ້າວ່າເຮົາຢາກຫາເງິນ ຊອກຫາເງິນໄດ້ງ່າຍ ກໍຕ້ອງມີຄວາມເຂົ້າໃຈໃນກັບມັນ ແລ້ວກໍໃນເມື່ອທີ່ເຮົາໄດ້ເງິນ ແລ້ວກໍຕ້ອງໄດ້ຄິດວ່າເຮົາເນຍຈະໄປລົງທຶນອີ່ຫຍັງ. ຄືອ້າຍຄິດວ່າໄດ້ເປັນອາຊີບໄດ້ກຳໄລ ໄດ້ເນາະ ໄດ້ກຳໄລຫຼາຍເນາະ ອ້າຍສ່ວນຫຼາຍຈະໄດ້ເປັນເດືອນເນາະ ສ່ວນຫຼາຍນີ້ຈະຕັ້ງເທກໂປຣຟິດໄວ້ເລີຍວ່າເດືອນນີ້ຈະໄດ້ເທົ່າໃດ ແຕ່ວ່າບາງເດືອນກໍໄດ້ກຳໄລ ບາງເດືອນກໍຂາດທຶນ ສ່ວນຫຼາຍຈະໄດ້ກຳໄລ. ໄອ້ຕົວຢ່າງທີ່ອ້າຍໄດ້ ອ້າຍມີແຜນໃນອະນາຄົດ ຢາກຊື້ ຍົກຕົວຢ່າງ ຢາກຊື້ອາຊີບບໍ່ ເປີດນັ້ນເປີດນີ້ບໍ່ ໃຫ້ເຂົາແພງໄດ້. ແຜນຢ່າງໜຶ່ງກໍຄືທີ່ອ້າຍເວົ້າໄປເມື່ອກີ້ ຢາກຊື້ດິນ ເຂົ້າມາກໍຢາກເຮັດທຸລະກິດເປັນຂອງຕົວເອງ ອາດຈະເປັນຮ້ານບໍ່ ຫຼືວ່າເຮັດທຸລະກິດທີ່ວ່າມັນງ່າຍໆ ສຳລັບປັດຈຸບັນນີ້ຖືວ່າຄ່ອນຂ້າງທີ່ວ່າມີເງິນພໍໄດ້ໜຶ່ງ ແຕ່ວ່າຢາກເຮັດທຸລະກິດເປັນຂອງຕົວເອງຫຼາຍໆເນາະ ຄິດວ່າຈັ່ງໃດ? ຊອກຫາເງິນຫາງ່າຍບໍ່? ໂອເຄເລີຍແຫຼະ ສຳລັບແຕ່ລະຄົນເນາະ ຄືເຈເອງອະ ຍົກຕົວຢ່າງ ເຄີຍເຮັດວຽກມາກ່ອນເລີຍ ແລ້ວຮູ້ສຶກວ່າຕົວຈະໄດ້ເງິນລ້ານສອງລ້ານ ໃຊ້ເວລາຈັກເດືອນ ມັນກໍຮູ້ສຶກມັນດົນເກີນໄປແລ້ວ ບວກກັບເຮົານີ້ກໍບໍ່ມັກທີ່ຢາກເປັນລູກນ້ອງຂອງໃຜ ບໍ່ມັກເລີຍ ໂຄດບໍ່ມັກເລີຍ ກໍເລີຍຕັດສິນໃຈລອງສຶກສາກັບຕົວນີ້ເບິ່ງ ຮູ້ສຶກວ່າມັນກໍຕອບໂຈດເລີຍສຳລັບເຈເອງນະ ຖືວ່າຫາເງິນກໍໂອເຄເລີຍ ໂອເຄເລີຍ. ຄືຖ້າຖາມວ່າມີແຜນບໍ່ທີ່ຢາກຕໍ່ຍອດໃນອະນາຄົດ ມີເນາະ ຄືຕອນນີ້ເນຍ ເຂົາວ່າແຜນມາເລີຍວ່າ ຄືເຂົາເຈົ້າວ່າຈັ່ງຊັ້ນ ຢາກຊື້ລົດວີໂກ້ເລີຍ ໄປຊື້ນະ ຕັ້ງເປົ້າເລີຍ ແມ່ນເດ້ ຕັ້ງເປົ້າເລີຍເນາະ ຈະເປັນຄົນແບບຊັກເຈນກັບຕົວເອງ ແລ້ວຮູ້ສຶກວ່າມັນ ເຮົາລອງລຸຍກັບມັນເຕັມທີ່ເບິ່ງ ແລ້ວມັນກໍຄ່ອຍໆເກັບກຳໄລເອົາ ຄ່ອຍໆບໍລິຫານສຶກສາໄປເລື້ອຍໆ ແລະ ແຕ່ລະຄົນເນາະ ເຈຄິດວ່າຖ້າມີເປົ້າໝາຍຄືກັນເລີຍ ບາງທີອາດຈະແຕກຕ່າງ. ເປົ້າໝາຍຂອງນ້ອງຄືມື້ໜຶ່ງນ້ອງໄດ້ປະມານ ຕ້ອງຕັ້ງເປົ້າໝາຍໄວ້ວ່າມື້ໜຶ່ງຕ້ອງໄດ້ເທົ່າໃດ ແລະ ທີ່ວ່າຕົວເອງມີເປົ້າໝາຍຢາກໄດ້ລົດເນາະ ແລ້ວນີ້ລາຄາລົດມັນຮູ້ຢູ່ແລ້ວວ່າ ສະນັ້ນເຮົາຕ້ອງສອນເປົ້າໝາຍຂອງຕົວເອງໄລຍະສັ້ນ ມື້ໜຶ່ງໄດ້ກຳໄລປະມານເທົ່າໃດ ເດືອນໜຶ່ງນ້ອງຕ້ອງໄດ້ກຳໄລເທົ່າໃດ ຈຶ່ງຈະສາມາດ ໃນປີໜຶ່ງນ້ອງຈຶ່ງສາມາດສຳເລັດໄດ້. ໂອເຄ ຄືຕົວນີ້ນີ້ ຄັນຍົກຕົວຢ່າງໃຫ້ເນາະ ຄັນວ່າແລ່ນຕະຫຼາດເລີຍ ໃນມື້ໜຶ່ງ ເອົາຕະຫຼາດງາມ ເຈມຈະບໍ່ໄດ້ຕັ້ງດອກ ສົມມຸດວ່າມື້ນີ້ເນາະ ເຂົາຈະເອົາໄດ້ 50 ຫຼຽນບໍ່ ເຈມຈະບໍ່ຕັ້ງນະ ເອົາຕະຫຼາດງາມ ເຂົາຈະເກັບເກີນເລີຍ ແມ່ນ ເກັບ ຄືແລ້ວແຕ່ຈັງຫວະຕະຫຼາດເລີຍ ຖ້າວ່າມັນເຂົ້າບໍ່ໄດ້ ຂ້ອຍກໍບໍ່ເທຣດເລີຍ ຂ້ອຍຈະອ່ານໄປເລີຍ ເກັບເກີນເປົ້າເລີຍ ແລະ ຖ້າວ່າມາສະຫຼຸບເປັນເດືອນນີ້ ອາດຈະໂອເຄນະ ແລ້ວກໍບໍ່ເປັນຕົວເລກເລີຍ ແມ່ນ ຫຼາຍກວ່າເລີຍ ຂ້ອຍ ຄວາມຈິງຫຼາຍກວ່າເລີຍ ແຕ່ວ່າໃຫ້ຂ້ອຍກັບໄປເຮັດ ຂ້ອຍບໍ່ໄປ ຂ້ອຍບໍ່ເຮັດເລີຍ ເຮັດວຽກປະຈຳ ກໍຈະເຮັດໃນທາງນີ້ມາປົກກະຕິ ເພາະມັນບໍ່ໄດ້ໃຊ້ແບບແພງເກີນໄປດອກ ມັນໃຊ້ແຕ່ຄວາມຮູ້ວ່າຊີ້ຊະ. ສຳລັບເອື້ອຍເນາະ ເອື້ອຍຄືເປັນຄົນທີ່ເຮັດວຽກປະຈຳ ແຕ່ເຫັນນ້ອງໆຫຼາຍຄົນເຮັດວຽກປະຈຳ ຕົວນີ້ ໜຶ່ງ ໃຊ້ເວລາບໍ່ຫຼາຍ ສອງ ເຮົາບໍ່ໄດ້ ຄືເຮົາບໍ່ແມ່ນວ່າບໍ່ໄດ້ເຊີງວ່າບໍ່ໄດ້ລົງທຶນກະໄດ້ລົງ ແຕ່ວ່າມັນເຫັນກຳໄລກວ່າທີ່ເຮັດທີ່ເປັນ ເອື້ອຍກໍເລີຍມີຄວາມຄິດທີ່ວ່າຢາກມາສຶກສາກັບນ້ອງໆ ຢາກໄດ້ແນວທາງ ຢາກໄດ້ເທັກນິກ ເພື່ອວ່າເອົາມາຕໍ່ຍອດໃຫ້ກັບຕົວເອງ ເພາະວ່າເອື້ອຍມີເປົ້າໝາຍຄືກັນກັບພວກນ້ອງເນາະ ຢາກມີສິ່ງຂອງເປັນຂອງຕົວເອງເນາະ ເປົ້າໝາຍໄລຍະສັ້ນກໍຄືທີ່ຢາກໄດ້ຈາກເທຣດໂດຍສະເພາະທີ່ປ່ຽນໂທລະສັບ. ອັນນີ້ຄືກັນ ອັນນີ້ຄືກັນ ຄືກັນ ເພາະວ່າເປັນຫຍັງທີ່ຢາກໄດ້ໂທລະສັບ ເນື່ອງຈາກວ່າມັນເປັນເຄື່ອງມືທີ່ຊ່ວຍເຮັດໃຫ້ເອື້ອຍຫາກຳໄລຫຼາຍກວ່ານີ້ເນາະ. ໃຊ້ກໍໄດ້ເນາະ ອັນນີ້ນະ ນີ້ແຫຼະເນາະ ຂໍ້ດີທີ່ເຮົາເຮັດນີ້ກໍຄືອິດສະຫຼະແຫຼະ ແຕ່ວ່າເຮົາກໍຕ້ອງມີວິໄນແດ່ແຫຼະ ຕ້ອງມີວິໄນແດ່ ແຕ່ວ່າບໍ່ຫາອາດຈະບໍ່ໄດ້ ແຕ່ວ່າເຮົາກໍຄືຍົກຕົວຢ່າງໃຫ້ແບບ ບໍ່ຕ້ອງທີ່ແບບໄປຕາກແດດຕາກຝົນ ເຮົາກໍສາມາດຫາເງິນໄດ້ເລີຍ. ສ່ວນອາກ້ານີ້ ມີແນວຄິດແບບໃດ ແລະ ມີເປົ້າໝາຍແບບໃດກັບຕົວເອງ ຈຶ່ງເລືອກມາຕັດສິນໃຈເຮັດທາງນີ້ນະ ໃນການເທຣດນີ້ນະ? ສຳລັບຕົວຂ້ອຍເອງເນາະ ກະຖືວ່າ ຖ້າເວົ້າເຖິງໃນເລື່ອງຂອງເປົ້າໝາຍເນາະ ສຳລັບເປົ້າໝາຍຂອງຂ້ອຍ ຂ້ອຍຖືວ່າ ຄືຂ້ອຍເອງນະ ເປັນຄົນໜຶ່ງທີ່ວ່າສຶກສາເລື່ອງຂອງຄຣິບໂຕເນາະ ແລ້ວກະການລົງທຶນເນຍ ຄ່ອນຂ້າງທີ່ຈະຫຼາຍຢ່າງເລີຍເນາະ ແຕ່ວ່າທີ່ວ່າຕົວເອງໄດ້ສຶກສາມາເນຍ ຄ່ອນຂ້າງທີ່ຈະຕອບໂຈດ ຈະເປັນ binary option ທີ່ຕົວເອງກຳລັງພັດທະນາຢູ່ຕອນນີ້ ເຊິ່ງເປົ້າໝາຍຫຼັກໆ ກໍຄື ຖ້າເວົ້າເຖິງເລື່ອງຂອງເປົ້າໝາຍທີ່ຕົວເອງຕ້ອງການ ກະຈະມີທັງໃນເລື່ອງຂອງ ຢາກຫາເງິນໃນທາງນີ້ເພື່ອທີ່ຈະໄປຕໍ່ຍອດທຸລະກິດຂອງຕົວເອງ.